ດ່ວນ! ປະຊາຊົນລາວ ຖ້າບໍ່ຢາກຕິດເຊື້ອໄວຣັສໂຄໂຣນາ, ຫຼາຍກະຊວງອອກແຈ້ງການຫຼາຍສະບັບ, ແຕ່ລະສະບັບເປັນຕາໜ້າຕົກໃຈ. ເປັນຈັ່ງໃດ? ໄປຟັງກັນ. ສະບາຍດີ, ຢູ່ກັບກິ ລາຊານົກເຄົ້າ ແລະ ເຮົາກໍຍັງເກາະຕິດປະເດັນໄວຣັສໂຄໂຣນາກັນຢູ່. ມື້ນີ້ວັນທີ 3 ເດືອນ 2 ປີ 2020 ນະເວລາ 23 ໂມງ. ກ່ອນທີ່ເຮົາຈະໄປຟັງແຈ້ງການຕ່າງໆ, ເຮົາມາເບິ່ງຍອດລວມຂອງຜູ້ຕິດເຊື້ອກັນ. ນະປັດຈຸບັນນີ້ມີຜູ້ຕິດເຊື້ອແລ້ວ 17,488 ຄົນ, ໃນນັ້ນເສຍຊີວິດແລ້ວ 362 ຄົນ ແລະ ຮັກສາດີແລ້ວເນາະ, ຮັກສາຕາມອາການ 523 ຄົນ. ກິຈະເວົ້າປະເດັນເບົາໆໄປຈົນເຖິງໜັກເນາະ, ກໍຄືແຈ້ງການເບົາໆຈົນໄປເຖິງແຈ້ງການຕົກໃຈ. ເຮົາໄປຟັງນຳກັນເລີຍ. ໃນວັນທີ 3 ເດືອນ 2 ປີ 2020 ກໍຄືມື້ນີ້ແຫຼະ, ທ່ານ ດັອກເຕີ ພອນປະດິດ ສັງໄຊຍະລາດ ຫົວໜ້າສູນວິເຄາະ ແລະ ລະບາດວິທະຍາ ກະຊວງສາທາລະນະສຸກ ເພິ່ນມາໃຫ້ສຳພາດວ່າ ລາວເຮົາມີຜູ້ຕ້ອງສົງໄສຢູ່ 11 ຄົນ, ເພິ່ນກວດໄປແລ້ວເນາະ ເກົ້າຄົນ ແລະ ຜົນອອກມາແລ້ວ ຖືວ່າບໍ່ໄດ້ຕິດເຊື້ອໄວຣັສ ແລະ ຍັງອີກສອງຄົນຍັງຢູ່ໃນຂະບວນການກຳລັງກວດ, ຖ້າຜົນອອກມາມື້ໃດ ເພິ່ນກໍຈະແຈ້ງໃຫ້ຮູ້. ແລະ ເພິ່ນກໍຍັງໃຫ້ສຳພາດຕໍ່ກ່ຽວກັບສູນວິເຄາະ ແລະ ລະບາດວິທະຍາວ່າ ພວກເຮົາກໍມີຄວາມພ້ອມ ແລະ ສາມາດກວດເຫັນໄວຣັສໂຄໂຣນາໄດ້, ເຊິ່ງກໍໃຊ້ເຕັກນິກດຽວກັນກັບການກວດໄຂ້ຫວັດ H1N1 ໄດ້ຮັບຮອງໃຫ້ເປັນສູນໄຂ້ຫວັດແຫ່ງຊາດ ແລະ ໃນນັ້ນກໍຍັງມີຫຼາຍເຕັກນິກທີ່ຮັບຮອງຈາກອົງການອະນາໄມໂລກ ເພື່ອຮັບຮອງຄວາມໝັ້ນໃຈວ່າ ຄຸນນະພາບໃນການກວດຂອງເຮົາຫັ້ນ ແມ່ນຍຳ ຖືກຕ້ອງ. ອັນນັ້ນຄືບົດສຳພາດຂອງເພິ່ນທີ່ກິສະຫຼຸບຫຍໍ້ໆມາໃຫ້ຟັງ. ອອກມາສ່ຳນີ້ກະເຮັດໃຫ້ປະຊາຊົນຕາດຳໆອຸ່ນໃຈຂຶ້ນມາແດ່ໜ້ອຍໜຶ່ງ. ເຖິງຈະມາຊ້າກໍຕາມ, ໄຄກ່ອນບໍ່ມາ ແລະ ໄຄກ່ອນມີຈີລີເນາະ. ຢ່າລືມໃດ໋, ກວດເຫັນໄດ້, ແຕ່ຢ່າລືມວ່າເຮົາຍັງບໍ່ມີຢາຮັກສາ. ຢ່າຊະລາໃຈ, ຮັກສາສຸຂະພາບຂອງທ່ານໄວ້ດີໆ. ແຈ້ງການຕໍ່ໄປນີ້ເປັນແຈ້ງການທີ່ມີລາຍລັກອັກສອນ, ສະນັ້ນກິຈະມາສະຫຼຸບຫຍໍ້ໆໃຫ້ຟັງກັນ. ແຈ້ງການສະບັບນີ້ອອກວັນທີ 3 ເດືອນ 2 ປີ 2020 ຂອງກະຊວງສາທາລະນະສຸກ, ກົມອາຫານ ແລະ ຢາ. ເພິ່ນໄດ້ແຈ້ງການມາມີສອງວັກ ກໍຄື ໜຶ່ງ ສະເໜີໃຫ້ຄະນະພະແນກສາທາລະນະສຸກແຂວງ ແລະ ນະຄອນຫຼວງໃນທົ່ວປະເທດ ຊີ້ນຳຂະແໜງອາຫານ ແລະ ຢາ ເອົາໃຈໃສ່ຕິດຕາມກວດກາ ຄວບຄຸມການຈະລາຈອນ ຈຳໜ່າຍການຜະລິດ. ເວົ້າງ່າຍໆກໍຄື ພະແນກການອາຫານ ແລະ ຢາຂອງແຕ່ລະເຂດເນາະ ໃຫ້ຄວບຄຸມການຈຳໜ່າຍຢາໄປ ໃຫ້ແຕ່ລະຫົວໜ່ວຍທຸລະກິດຄວບຄຸມໄວ້ເນາະ ບໍ່ໃຫ້ຜູ້ໃດກໍມາເອົາແລ້ວໄປກັກຕຸນ ເວົ້າງ່າຍໆຊະ. ສອງ ຫ້າມບັນດາຫົວໜ່ວຍທຸລະກິດກ່ຽວກັບຢາ ແລະ ຜະລິດຕະພັນການແພດ ສວຍໂອກາດຂຶ້ນລາຄາຢາ ແລະ ຜະລິດຕະພັນການແພດ. ຖ້າກວດພົບຜູ້ລະເມີດ ໃຫ້ປະຕິບັດມາດຕະການກ່າວເຕືອນ ແລະ ປັບໃໝ ແລະ ລາຍງານໃຫ້ກົມອາຫານ ແລະ ຢາໃຫ້ຊາບໂດຍດ່ວນ. ນັ້ນຄື ອັນນີ້ເພິ່ນຫ້າມບໍ່ໃຫ້ສວຍໂອກາດຂຶ້ນລາຄາເນາະ. ບໍ່ຮູ້ວ່າຈະເຮັດໄດ້ບໍ່ ເພາະມື້ນີ້ໜັງສືຫາກໍອອກມາເນາະ. ບໍ່ຮູ້ວ່າຈະຄວບຄຸມລາຄາໄດ້ບໍ່. ມື້ແລ້ວໆກ່ອນໆ ກະໄດ້ຍິນຂ່າວວ່າ ຜ້າປິດປາກຫັ້ນແພງແບບ ມັນຄືແພງຂຶ້ນທຶກຂຶ້ນຫື່ນຫັ້ນນະ. ອັນນີ້ກະຕ້ອງຖ້າຕິດຕາມເນາະວ່າແຈ້ງການໂຕນີ້ຈະສັກສິດຫຼືບໍ່. ຢ້ານຄືເປັນກັບການແຈ້ງການກ່ຽວກັບການຂາຍຊີ້ນໝູເນາະ. ໃຫ້ແມ່ຄ້າສາວຂາຍ ບໍ່ໃຫ້ຂາຍເກີນລາຄານີ້ເດີ ວ່າຊັ້ນ. ເຂົ້າໄປຕະຫຼາດປຸບ ເບິ່ງເອົາໂລເກືອບຮອດແສນລະ. ອັນນີ້ເວົ້າເຜື່ອໄວ້ເນາະ. ເອົາ ບໍ່ຊັກຊ້າເສຍເວລາ, ແຈ້ງການນີ້ກໍອອກມາວັນທີ 3 ເດືອນ 2 ປີ 2020 ເຊັ່ນກັນ ຂອງກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ຕຳຫຼວດ, ກົມຕຳຫຼວດຈະລາຈອນ ເພິ່ນອອກມາແຈ້ງການ ທີ່ສະຫຼຸບໃຫ້ສັ້ນໆ ຄື ກົມຕຳຫຼວດຈະລາຈອນອອກແຈ້ງການໃຫ້ພະແນກກົມຕຳຫຼວດຈະລາຈອນແຂວງ ແລະ ນະຄອນຫຼວງໃນທົ່ວປະເທດໃຫ້ກວດກາ ຄວາມໝາຍໃນ ນະ ທີ່ນີ້ກໍຄື ໃຫ້ກັກລົດ ແລະ ຄົນຈີນທີ່ມາຈາກອູ່ຮັ່ນ ທີ່ຍັງຄ້າງຄາຢູ່ລາວເຮົາ ກັກຕົວເພື່ອເອົາມາກວດວ່າມີເຊື້ອຫຼືບໍ່. ຖ້າມີ ເພິ່ນຈະກັກຕົວໄວ້ເນາະ ບໍ່ໃຫ້ເຊື້ອຫັ້ນແຜ່ກະຈາຍໄປສູ່ຄົນຕໍ່ຄົນເນາະ ເພື່ອບໍ່ໃຫ້ເຊື້ອຫັ້ນແຜ່ກະຈາຍໄປສູ່ຄົນລາວເຮົານີ້ແຫຼະ. ແລ້ວຖ້າບໍ່ເຈີ ບໍ່ພົບ ເພິ່ນກໍຈະປ່ອຍຕົວໄປເນາະ. ອັນນີ້ເພິ່ນແຈ້ງການມາ ເພິ່ນບອກກັກຕົວ ກັກລົດສາມຄັນນີ້ ແລ້ວຄົນໄປກວດກາ. ລົດສາມຄັນນີ້ກໍຄື ໜຶ່ງ ເບັນສີດຳ ທະບຽນໜັງສືຈີນນຳໜ້າ A95MID, ສອງ ເບັນສີດຳຄືກັນເນາະ ທະບຽນໜັງສືຈີນນຳໜ້າ A232GK, ຄັນທີສາມ ລົດຄ້າຍຄືຍີ່ຫໍ້ໂຟກ ສີຂາວ ແລ້ວກະປ້າຍທະບຽນໜັງສືຈີນນຳໜ້າ AIBD16. ສາມຄັນນີ້ເພິ່ນບອກໃຫ້ກັກ. ແລ້ວລົດສາມຄັນນີ້ເຄີຍເຫັນຢູ່ໃນໂຊຊຽວແລ້ວ ເພາະວ່າມີຄົນຢູ່ໃນໂຊຊຽວເອົາລົງຢູ່ເຟສບຸກ. ສະນັ້ນທາງເພິ່ນກໍເລີຍແຈ້ງການໂຕນີ້ມາເພື່ອກັກລົດສາມຄັນທີ່ເອົາລົງເຟສນັ້ນ. ແລ້ວລົດຄົນຈີນ ນຄົນອື່ນເດ ບໍ່ກັກຫວາ? ເປັນຫຍັງຈຶ່ງກັກແຕ່ສາມຄັນທີ່ເຫັນຢູ່ໃນໂຊຊຽວ? ລົດຄົນຈີນບໍ່ໄດ້ມາຈາກວູຮານແລ້ວບໍ່ກັກຊິຫວາ? ຫຼືວ່າເຫັນລົງໂຊຊຽວແລ້ວສາມຄັນນີ້ກໍເລີຍກັກແຕ່ສາມຄັນນີ້ຊິຫວາ? ຢ່າລືມໃດ໋ ບໍ່ແມ່ນແຕ່ຄົນວູຮານທີ່ຕິດເຊື້ອ ແລະ ສາມາດແຜ່ກະຈາຍໄດ້. ເຂົ້າໃຈເລີຍ ສະຖານະການເຊັ່ນນີ້ ເຮົາຊິມານັ່ງກວດລົດ ແລະ ກະກັກຄົນຈີນມາກວດທຸກຄົນຫັ້ນບໍ່ໄດ້. ເຂົ້າໃຈເລີຍເນາະ ສະຖານະການເຊັ່ນນີ້ ເພາະວ່າມັນຫຼາຍ. ເຂົ້າໃຈກັນຫຼືຍັງ? ປະຊາຊົນຕາດຳໆທັງຫຼາຍ. ແລ້ວຊິເຮັດຈັ່ງໃດລະບາດນີ້? ກໍເລີຍວ່າເຫັນເອົາລົງໂຊຊຽວສາມຄັນ ກໍເລີຍປະກາດໃຫ້ກັກລົດແຕ່ສາມຄັນ. ໂອ້ ເຈັບຈີດຂຶ້ນມາເນາະ. ນີ້ນາ ກີ້ວ່າເຮັດແລ້ວ ແຕ່ເຮັດບໍ່ສຸດ. ກີ້ວ່າຢ່າງໜ້ອຍໃຫ້ກວດລົດທີ່ຕ້ອງສົງໄສ ຫຼື ລົດທີ່ມາຈາກເຂດຕິດເຊື້ອທີ່ຮຸນແຮງ ບໍ່ກວມລວມກໍໄດ້ເນາະ. ໃຫ້ກັກວ່າມີເຂດໃດທີ່ຮຸນແຮງ ແລ້ວມີຄົນເຂດນັ້ນເຂົ້າມາ ໃຫ້ກັກ ແລະ ກວດສອບຄົນພວກນັ້ນ. ຢ່າວ່າອີກໄດ້ວ່າຫຼາຍເກີນໄປທີ່ເຂົ້າມາລາວ. ຖ້າຢາກຮູ້ແລ້ວ ເຮົາຊິມີໄວ້ເຮັດຫຍັງ? ດ່ານເຂົ້າອອກຫັ້ນ ດ່ານກວດຄົນເຂົ້າເມືອງ ເຮົາຊິມີໄວ້ເຮັດຫຍັງ? ຖ້າຢາກຮູ້ວ່າມີເທົ່າໃດທີ່ເຂົ້າມາ ແມ່ນບໍ່ລະ? ຖ້າຍັງບໍ່ຮູ້ອີ່ຫຼີວ່າມີເທົ່າໃດ ກະໃຫ້ເຂົາເຈົ້າເຂົ້າມາແບບສະບາຍຊະ ບໍ່ຕ້ອງມີດົງມີດ່ານອີ່ຫຍັງລະເນາະ. ຂະໜາດໄທມັນຍັງຮູ້ເລີຍວ່າ ຄົນຈີນເຂົ້າມາເມືອງມັນຫັ້ນເທົ່າໃດຄົນ, ອອກໄປແລ້ວເທົ່າໃດຄົນ, ແລ້ວຍັງຄ້າງຄາຢູ່ໃນປະເທດຫັ້ນເທົ່າໃດຄົນ, ມັນຍັງຮູ້. ອັນນີ້ແຫຼະເພິ່ນວ່າການໃສ່ໃຈປະຊາຊົນຕາດຳໆ. ເຮັດແບບນີ້ໃຫ້ແດ່ຈັກບາດດູເນາະ ຊິດີໃຈອຸ່ນໃຈຂຶ້ນ. ເຮັດແລ້ວເຮັດບໍ່ສຸດຫັ້ນນະ. ເອົາເປັນວ່າປະຊາຊົນຕາດຳໆທຸກຄົນສັງເກດການຊ່ວຍກັນເນາະ. ເຫັນລົດຄົນຈີນຢູ່ໃສແລ້ວຖ່າຍລົງເຟສໃຫ້ທາງເພິ່ນໄປກວດສອບໃຫ້ແດ່ ກ່ອນທີ່ປະຊາຊົນຕາດຳໆນີ້ 7 ລ້ານປາຍຄົນນີ້ຊິຕິດເຊື້ອກັນໝົດ. ແລະ ທີ່ສຳຄັນ ສາມຄັນນີ້ເປັນຫູເປັນຕາຊ່ວຍກັນ ເພາະວ່າບໍ່ຮູ້ເຂົາເຈົ້າຕິດເຊື້ອຫຼືບໍ່, ຕອນນີ້ເຂົາຢູ່ໃສ, ຕອນນີ້ຖ້າເຂົາຕິດເຊື້ອແລ້ວ ເຊື້ອຫັ້ນແຜ່ກະຈາຍໄປຮອດໃສແລ້ວ. ບັນຫາສຳຄັນ ສະແດງວ່າເປັນຫູເປັນຕາກັນ. ຖ້າເຫັນລົດສາມຄັນນີ້ ໄປແຈ້ງພະແນກຈະລາຈອນເລີຍ. ຢູ່ໃກ້ອ້ອມຕົວທ່ານຫັ້ນແຫຼະເນາະ. ຢາຮັກສາຍັງບໍ່ມີ, ບໍ່ແມ່ນກິນຢາທິບຟຣີແລ້ວຫາຍເນາະ. ເຂົ້າໃຈແບບນັ້ນ. ເອົ້າ ຍັງບໍ່ຊັກຊ້າເສຍເວລາອີກ, ໄປສະບັບຕໍ່ໄປ. ໄປ ໄປ ໄປ. ບາງທີກໍມີຄ່າ, ແຕ່ບາງເວລາກໍໝາໂຕໜຶ່ງ. ເອົາໄປ ໄປ ໄປ. ແຈ້ງການສະບັບນີ້ສຳຄັນຫຼາຍກັບປະຊາຊົນລາວເຮົາ, ຕ້ອງໄດ້ຟັງ ແລະ ອ່ານ ແລະ ທຳຄວາມເຂົ້າໃຈ. ແຈ້ງການນີ້ມາຈາກພະແນກສາທາລະນະສຸກແຂວງຫຼວງພະບາງ. ເຮົາໄປຟັງນຳກັນເລີຍ. ສະຖານກົງສຸນໃຫຍ່ແຫ່ງສາທາລະນະລັດປະຊາຊົນຈີນປະຈຳຫຼວງພະບາງ ຂໍສະແດງຄວາມເຄົາລົບນັບຖືຢ່າງສູງມາຍັງພະແນກການຕ່າງປະເທດ ແລະ ພະແນກສາທາລະນະສຸກແຂວງຫຼວງພະບາງ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຂໍຖືເປັນກຽດແຈ້ງໃຫ້ຊາບວ່າ ທ້າວ ຈັງປຽວ ສັນຊາດຈີນ ທີ່ຢູ່ປັດຈຸບັນນະຄອນຊົງຊິງ ຜູ້ກ່ຽວຖືກກວດພົບວ່າເປັນພະຍາດອັກເສບປອດສາຍພັນໃໝ່ໄວຣັສໂຄໂຣນາ ໃນວັນທີ 1 ກຸມພາ 2020 ຊຶ່ງຜ່ານມາຜູ້ກ່ຽວໄດ້ເດີນທາງເຂົ້າມາລາວ ຖ້ຽວບິນ G5 2805 ພ້ອມກັບກຸ່ມທົວ ແລະ ເດີນທາງເຖິງນະຄອນຫຼວງວຽງຈັນໃນເວລາທ່ຽງຄືນຂອງວັນທີ 26 ມັງກອນ 2020, ເດີນທາງໄປວັງວຽງໃນວັນທີ 27 ມັງກອນ 2020, ເດີນທາງຮອດຫຼວງພະບາງໃນຕອນແລງຂອງວັນທີ 28 ມັງກອນ 2020 ແລະ ເດີນທາງກັບຄືນນະຄອນຊົງຊິງໃນເວລາທ່ຽງຄືນ ວັນທີ 31 ມັງກອນ 2020 ຖ້ຽວບິນ G5 4856. ດັ່ງນັ້ນຈຶ່ງແຈ້ງມາຍັງພະແນກການຕ່າງປະເທດ ແລະ ພະແນກສາທາລະນະສຸກແຂວງຫຼວງພະບາງ ຂໍໃຫ້ຝ່າຍລາວກວດກາ ແລະ ເກັບກຳຂໍ້ມູນທີ່ມິສເຕີ ຈັງປຽວ ເຄື່ອນໄຫວໃນໄລຍະທ່ອງທ່ຽວຢູ່ຫຼວງພະບາງ ແລະ ນຳໃຊ້ມາດຕະການການປ້ອງກັນ ແລະ ຄວບຄຸມຢ່າງເຂັ້ມງວດ ດ້ວຍຄວາມເຄົາລົບນັບຖືຢ່າງສູງ. ເອົາແລ້ວ ງານເຂົ້າປະເທດລາວເປັນຈັ່ງໃດ? ໃນວັນທີ 20 ປາຍ ທົ່ວໂລກເຂົາເຈົ້າພາກັນແຕກຕື່ນປ້ອງກັນຕົວເອງ. ສ່ວນລາວເຮົາເດ ຍັງສະຫຼ້າໃຈ ຍັງມິດຈີລີ ເຮົາຊິບໍ່ໄດ້ໄປຂອບໃຈທ້າວຈັງປຽວນີ້ບໍ່ເນາະ? ດີແຕ່ມັນບໍ່ເຂົ້າມາຫຼິ້ນແບບພັກຜ່ອນຢ່ອນໃຈ ຢູ່ຈັກອີກປີໜຶ່ງເນາະ ແລ້ວກໍທ່ຽວໄປຕັ້ງແຕ່ພາກເໜືອຮອດພາກໃຕ້ ຫຼືວ່າເຮົາຊິໄປບອກມັນກັບມາບໍ່ ເນາະ? ເຮີ້ຍ ມຶງຢ່າຟ້າວໄປແມ້ ຍັງຫຼິ້ນບໍ່ສະໃຈ ຫາກະຫຼິ້ນໄດ້ແຕ່ສອງສາມແຂວງໜຶ່ງ ຢູ່ອີກຈັກເດືອນໜຶ່ງສອງເດືອນຊິເປັນຫຍັງ? ຫຼິ້ນຮອດຕັ້ງແຕ່ຜົ້ງສາລີຮອດອັດຕະປືພຸ້ນເລີຍບໍ່? ຍັງບັກຫຼາຍໆບ່ອນທ່ອງທ່ຽວ ຊິໄດ້ບອກມັນຈັ່ງຊີ້ບໍ່ ຫຼືວ່າຊິໄດ້ຂອບໃຈມັນທີ່ມັນກັບໄວ? ຮະ? ອັນນີ້ຄືການສ່ອງແສງ ມັນຄືການສ່ອງແສງໃຫ້ເຫັນວ່າຈຸດໆໆ ໄປຄິດເອົາ. ແລ້ວຕອນນີ້ບໍ່ຮູ້ວ່າມີໃຜແດ່ຕິດເຊື້ອກັບທ້າວຈັງປຽວນີ້ຢູ່ວັງວຽງ ຫຼວງພະບາງ ແລະ ນະຄອນຫຼວງເຮົາ ກໍຄືສະໜາມບິນວັດໄຕ ມີຄວາມສ່ຽງຫຼາຍຢູ່ເນາະ ສະໜາມບິນວັດໄຕ ເພາະວ່າຕ່າງປະເທດເຂົ້າມາຫຼາຍ ແລະ ນະໃນຕອນນີ້ໃຜທີ່ຢູ່ມັນເດີນທາງໄປ ບໍ່ວ່າຈະນະຄອນຫຼວງ, ວັງວຽງ ແລະ ຫຼວງພະບາງ ມີອາການໃຫ້ໄປຕວດໂດຍດ່ວນ ຖ້າເຈົ້າບໍ່ຢາກຕາຍ ເວົ້າຈັ່ງຊີ້ເລີຍເນາະ. ເພາະວ່າເນາະ ຢູ່ຫຼວງພະບາງ ຖືວ່າຜະວາກັນເລີຍແຫຼະເນາະ ເຈີຂ່າວນີ້ເຂົ້າໄປ ເຫັນແຫຼະ ເຮົາຕ້ອງມີສະຕິຕິດຕາມຂ່າວ ແລ້ວກໍມີສະຕິລະວັງໂຕ ບັດນີ້ມັນມາຮອດປຸບ ຜະວາກັນເລີຍເນາະ. ແມ່ກິຍັງໂທມາຫາກິວ່າ ເປັນຈັ່ງໃດລູກ ກິນເຂົ້າ ບໍ່ຕ້ອງອອກຈາກຫ້ອງເດີ ຢູ່ແຕ່ໃນຫ້ອງເດີ ວ່າຈັ່ງຊີ້. ເປັນຫ່ວງກິ ກິເປັນຫ່ວງລາວເນາະ ລາວຈົ່ມກະຊິບໍ່ກ້າອອກຈາກເຮືອນແລ້ວບໍ່ເນາະ. ເພາະວ່າຫຍັງ? ມັນຢ້ານ ມັນມາຮອດໂຕເອງປຸບປັບ. ດຽວນີ້ບໍ່ຮູ້ວ່າມັນຮອດໃສ. ເອົ້າ ມັນມາແຕ່ດົນແລ້ວ ແລ້ວມັນກັບໄປແລ້ວຈຶ່ງໄປກວດເຫັນ ແລະ ມາເວົ້າເຖິງຄວາມເປັນຈິງນີ້ ປະເທດລາວເຮົາຍັງບໍ່ຟ້າວແຕກຕື່ນປານນັ້ນ ຈົນວ່າບໍ່ອອກຈາກເຮືອນເນາະ. ມັນຍັງຢູ່ໃນຂັ້ນອີ່ຫຍັງເຂົາເອີ້ນວ່າ ສາມາດອອກໄດ້ ແຕ່ວ່າຕ້ອງປ້ອງກັນຕົວເອງໃຫ້ຫຼາຍຂຶ້ນ. ເຈີຂ່າວນີ້ເຂົ້າໄປແລ້ວເປັນຈັ່ງໃດສູ? ໂອ້ຍ ພະວາກັນເລີຍແຫຼະ ບໍ່ຮູ້ວ່າມັນຮອດໃສອີ່ຫຼີ. ນີ້ແຫຼະປະຊາຊົນຕາດຳໆນຳກັນເນາະ ຮັບຮູ້ເຖິງສະຖານະການຊະ ແລ້ວເຮົາຈະໄດ້ປ້ອງກັນຕົວເອງໃຫ້ຫຼາຍຂຶ້ນ. ຢ່າມິດຈີລີ ຢ່າສະຫຼ້າໃຈ. ໃນນະຄອນຫຼວງເຮົາກະເຊັ່ນກັນ ມາກັບຖ້ຽວບິນ ຖ້ຽວບິນຂັ້ນນັ້ນກະສ່ຽງ. ມາຮອດນີ້ປະຊາຊົນຕາດຳໆກໍຂໍໂຕລາໄປກ່ອນ ແລະ ເຈີກັນໃໝ່ໃນຄລິບໜ້າ. ຝາກຕິດຕາມກິໄວ້ເລີຍ ກິຈະມາເວົ້າເລື່ອງປະເດັນອີກຫຼາຍປະເດັນ ແລະ ກະປະຊາຊົນຕາດຳໆທັງຫຼາຍ ຮັກສາສຸຂະພາບກັນແດ່ ປ້ອງກັນຕົວເອງໃຫ້ຫຼາຍຂຶ້ນ ຕື່ນໂຕໃຫ້ຫຼາຍຂຶ້ນ. ຈັ່ງໃດກໍຂໍຝາກໄວ້ເທົ່ານີ້ ເຈີກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.